ແຕ່ເພິ່ນນີ້ຕິດຕາມເບິ່ງຄລິບຢູ່ບໍ່ພີ່ນ້ອງເອີຍ? ແຕ່ຄືນນີ້ບໍ່ໄດ້ເຮືອນເນາະ. ຄາວອັນໄດ້ເຮືອນໃໝ່ແລ້ວ ບໍ່ທັນໄດ້ໂທເຮັດຄລິບຈັກເທື່ອເດ້ນີ້ພີ່ນ້ອງເອີຍ ໂທຫາເພິ່ນນະເນາະ. ເປັນແນວໃດ ເພິ່ນຕິດຕາມຄລິບ ມີເນັດຕິດຕາມເບິ່ງຄລິບຢູ່ບໍ່ຄູ່ມື້ນີ້ ຫຼືວ່າໃດ? ໄປຫາເບິ່ງປ້າແກ້ວກັນເດີ ລຸງວຽງທາສີຖ້າເດີ. ໂດຍ ໂດຍ. ມາ ເອົ້າ ຖົງເຄື່ອງມືໄວ້ຢູ່ນີ້ບໍ່? ແນວນີ້ ຄັນບໍ່ສຸພາບເຮັດໃຫ້ເຫັນອີກມື້ໜ້ານັ້ນ ດຽວຂ້ອຍຊິບໍ່ເກງໃຈເຈົ້າເດ້ປ້າແກ້ວເອີຍ. ເລີດ. ຂ້ອຍຊິບາຍມັນໂລດ. ມັນບໍ່ຟັງຄວາມຂ້ອຍ ມັນບໍ່ຢ້ານ. ເພາະວ່າຂ້ອຍບໍ່ເຄີຍເຫັນເດັກນ້ອຍກ້າວຮ້າວ ຢູ່ເຂດຂ້ອຍບໍ່ມີເດ້. ບໍ່ມີ ລ້ານຄົນບໍ່ມີຜູ້ໜຶ່ງ. ຄັນຂ້ອຍເຫັນອີກ ຢ່າຫາວ່າອ້າຍບໍ່ເຕືອນໄດ໋ທິງເອີຍ. ໄດ້ຍິນບໍ່ເວົ້ານີ້? ໄດ້ຍິນບໍ່ເພິ່ນບອກ? ຮະ? ໄດ້ຍິນແລ້ວຕ້ອງຟັງຄວາມພ້ອມ. ກິນຜູ້ດຽວ ມີຫຍັງແມ່ບໍ່ໄດ້ກິນ. ມີຫຍັງລະກິນຜູ້ດຽວ? ກິນຜູ້ດຽວເບິດ ຂ້ອຍບໍ່ໄດ້ກິນຫຍັງ ມື້ວານນີ້ກໍຂ້ອຍຈ້ຳແຈ່ວມື້ຄືນນີ້. ບໍ່ໃຫ້ເຈົ້າກິນ? ເອົ້າ ກິນຜູ້ດຽວ ເຫຼືອກິນມັນກໍຖອກຖິ້ມ. ເຫຼືອກິນແລ້ວຖອກຖິ້ມ. ແມ່ນອີ່ຫຼີບໍ່ທິງ? ເວລາຜູ້ໃຫຍ່ເວົ້ານະ ໂຕຕ້ອງເວົ້າຕອບເພິ່ນໂດຍ ເຫັນເພິ່ນເອົານັ້ນເອົານີ້ໃຫ້ ໂຕຕ້ອງນົບມືຂອບໃຈເດີ. ໄດ້ຍິນບໍ່? ລອງເວົ້າດູໂດຍ. ເຮັດແບບມື້ວານນີ້ ຖອກຕົ້ມປາຕົ້ມຫຍັງຖິ້ມໆເຂົ້າຂອງມາ ບາດນີ້ຊິເຮັດອີກຢູ່ບໍ່? ຄັນເຫັນເຮັດອີກບາດນີ້ລະ ພວກອ້າຍໆທີ່ນັ່ງຢູ່ນີ້ລະ ຊິຈັບໂຕນະໄປສົ່ງອັນຕຳຫຼວດ. ບໍ່ຢາກໃຫ້ເຮັດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ບາດນີ້ພີ່ນ້ອງເອີຍ ໂດຍ ໂດຍ ເປີດພາບຂຶ້ນກໍໄດ້ ຕອນເຊົ້າເດີ ບັດນີ້ເນາະ. ປາດໂທ້ ເຂົ້າມາເຮືອນນ້ອງແຕ ມື້ນີ້ກໍມາເຫັນເປີດພາບຂຶ້ນລວດເລັວອີ່ຫຼີພີ່ນ້ອງເອີຍ. ເພາະວ່າມື້ວານນີ້ນະ ເຮົາເມືອກ່ອນຕອນທ່ຽງ ເບົາຫຼີເພິ່ນຊວນເຂົ້າເຊໂນ ກໍເລີຍບໍ່ໄດ້ຢູ່ຈົນແອ້ມ. ເຂົ້າມາບາດນີ້ ປາດໂທ້ ພີ່ນ້ອງເອີຍ ຂະໜາດສີເສົາທາງລ່າງບໍ່ທັນໄດ້ທາເດ້ນີ້ພີ່ນ້ອງ. ວ້າວ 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 ວ້າວ. ເອົ້າ ມື້ນີ້ເຮົາກໍພາຊ່າງວຽງມາພີ່ນ້ອງເອີຍ ກ່ອນແຕ່ເຊົ້າ. ຊ່າງອື່ນຍັງບໍ່ທັນມາ ເພາະວ່າມັນຍັງເຊົ້າເດ້ພີ່ນ້ອງເອີຍ. ໂອ້ໂທ້ ໂອ້ ພີ່ນ້ອງເອີຍ ຖືວ່າໄວເດ້ວານນີ້. ເຮົາເມືອອອກຈາກນີ້ກໍບໍ່ແມ່ນດອກ ທ່ຽງກໍໄດ້ 2 ໂມງແລ້ວ. ຖືວ່າໄວພີ່ນ້ອງ. ຊ່າງວຽງເພິ່ນຂຶ້ນລຸຍທາສີແລ້ວເດ້ ຊິເຫິງພຽງ. ມາກໍເຮັດຖ້າພີ່ນ້ອງເອີຍ. ສະບາຍດີເດີຊ່າງວຽງ. ສະບາຍດີ ສະບາຍດີ. ທາສີບໍ່? ມາຮອດຊິທາສີເສົານີ້ກ່ອນ. ເບິ່ງ ຂຶ້ນເບິ່ງກ່ອນຊັ້ນນະ. ອ້າຍ ຕິດຢູ່ນະ ຢ່າມັນຕິດເຊື້ອລະ. ບ່າວແອນຖືກເລກໄທບໍ່ວານນີ້? ໂອ້ຍ ເພິ່ນດີໃຈແບບບໍ່ຄິດຊີວິດເລີຍ. ເພິ່ນວ່າຊິໂທຫາເມຍເພິ່ນພ້ອມໃຫ້ຈັກ. ໂທຫາຂ້ອຍຢູ່ ເພິ່ນຖືກເລກ. ແຮງບໍ່ເພິ່ນວ່າ. ໂອ້ຍ ໄປບອກວ່າເອົານ້ຳເຢັນໆມາ. ສີໃສເນາະ ທາແລ້ວເນາະ. ຄອຍໄກ່ຍັງງາມເນາະ. ມັນເປັນກ້ຽງ ຂະໜາດຊ່ຳນີ້ຍັງອັນເປັນຮູບເປັນຮ່າງແລ້ວໄດ໋ລຸງວຽງເອີຍ. ເປັນແລ້ວ ບໍ່ໄດ້ເຮັດຄືເລີຍ. ໝໍທິງມາແລ້ວ ຈັດການໝໍທິງກ່ອນ ລົງສຳພາດປ້າແກ້ວກ່ອນ ເພິ່ນຊິເປັນຈັ່ງໃດ. ງຽບແທ້ ຫຼານລັງແກວານນີ້ເນາະ. ໜ້າເຫັນໃຈ ມັນຊິ ວ່າແຕ່ຄັນເສົາໂຕມັນໄມ້ຕາຍ ມັນກ້ຽງເນາະ. ມັນກືນຄັກໄດ໋. ມັນເປັນເຫຼື້ອມ ໂຕເສົາດິບມັນ ມັນບໍ່ກືນ ມັນບໍ່ກົມກືນແນວໃດໜຶ່ງເນາະ. ມັນບໍ່ເຫຼື້ອມ ເສົາດິບນະ. ຄັນເສົາແບບທາງໜ້ານີ້ແຮງຊິກ້ຽງເນາະ. ໂອ້ຍ ບັດທານະ ເຈົ້າຊິຈ້າງຂ້ອຍຢູ່ຫັ້ນທາສີ ຂ້ອຍເຮັດເສົາທາງໜ້າ. ເຈົ້າປຸກຕູບຫາໄມ້ແບບນີ້ເດີ ບອກວ່າ ເປັນເລື່ອງ ເຈົ້າມີເງິນນະ. ຮະ? ປຸກຕູບອັນໄວ້ນັ່ງຫຼິ້ນນະ ຫາໄມ້ແບບນີ້ນະ ຂ້ອຍທາສີ. ຢ່າລະ ປຸກເຮັດຫຍັງ? ເປັນຫຍັງ? ດຽວມັນເສຍດາຍເງິນ ມັນບໍ່ມີເງິນປຸກ. ເອົາສີ່ເສົາເນາະ. ສີ່ນັ້ນ ຖ້າມີເງິນຊິກໍ່ໜ້າເຮືອນເລີຍດີກວ່າ. ມັນຈະໄດ້ນັ່ງເລີຍ ຈັ່ງຫຼົບຝົນຫຼົບເຊົາເລີຍ. ເຫຼື້ອມເນາະ. ລະອຽດແຮງເດ້ ຄຳອັນໄມ້ ເສົາອັນນີ້ນະ. ເອົາ ພີ່ນ້ອງເອີຍ ກ່ອນອື່ນ ສະບາຍດີເດີ ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບຂຶ້ນມານີ້ກະ ມາຮອດກ່ອນຊ່າງໃຫຍ່ເດ້ ຖ້າຂ້ອຍ ພາຊ່າງວຽງມາຕອນເຊົ້າ ຍັງບໍ່ໄດ້ເລີກຈັກບາດຊ້ຳ. ເພິ່ນກຳລັງລົງ ເມຍກຳລັງລົງ ຂ້ອຍກໍໄດ້ ກໍເລີຍມາກ່ອນ ລັອກເຮືອນໄວ້. ເຫັນແຕ່ໃນຄລິບມື້ວານນີ້ ບ່າວແອນເພິ່ນມາຖ່າຍລົງ ໂອ້ ຖືວ່າໄວພໍສົມຄວນເດີ ຊ່າງນະ ຊ່າງວຽງ ແລ້ວກໍຊ່າງນິດ ຊ່າງຄຳດີ ສາມຊ່າງອັນນີ້ບວກກັນແລ້ວນີ້ ງານລວດເລັວ ເຮັດຄົນລະໄມ້ລະມື. ໄດ້ຊ່າງວຽງມານີ້ກໍຖືວ່າເບົາແຮງຜູ້ເຖົ້າສອງຄົນນັ້ນໄປຫຼາຍ ພີ່ນ້ອງ ເພາະວ່າຊ່າງວຽງເປັນຜູ້ຂຶ້ນເດ້ ຂຶ້ນຫຼັງຄາສູງເນາະ. ຕັ້ງແຕ່ເພິ່ນນີ້ຕິດຕາມເບິ່ງຄລິບຢູ່ບໍ່ ພີ່ນ້ອງເອີຍ? ແຕ່ຂຶ້ນຈັກນີ້ບໍ່ໄດ້ເຮືອນເນາະ. ຄາວອັນໄດ້ເຮືອນໃໝ່ແລ້ວ ບໍ່ທັນໄດ້ໂທເຮັດຄລິບຈັກເທື່ອເດ້ນີ້ ພີ່ນ້ອງເອີຍ ໂທຫາເພິ່ນນະເນາະ. ເປັນແນວໃດ ເພິ່ນຕິດຕາມຄລິບ ມີເນັດຕິດຕາມເບິ່ງຄລິບຢູ່ບໍ່ ຄູ່ມື້ນີ້ ຫຼືວ່າໃດ? ບາງທ່ານວ່າສີເສົ້າແທ້ ວ່າຖ້າເບິ່ງບັດແລ້ວເດີ ພີ່ນ້ອງຢ່າຟ້າວກາລັນຕີ ເພາະວ່າເລື່ອງນີ້ນະມັນບໍ່ແລ້ວ ມັນຊິບໍ່ຮູ້ວ່າມັນງາມຫຼືວ່າບໍ່ງາມຂະໜາດເນາະ. ເຫັນຊ່ຳນີ້ແລ້ວຍັງ ຖ້າໃຜຄິດເຫັນແບບສະພາບມັນນີ້ ອາດຊິຮູ້ວ່າມັນງາມ ພີ່ນ້ອງ ເພາະວ່າທາງນອກແຖວນີ້ເຮົາຊິໃສ່ລູກຕິ່ງອ້ອມ ທາສີເຫຼື້ອມມາບ ເສົາກໍເຫຼື້ອມມາບ ມັນຊິເປັນຊົງເຮືອນ ເຮືອນຄົນມີເງິນເຮັດໄດ໋. ແມ່ນ ເຂົາເຮັດເຊົາເມື່ອຍຫັ້ນນະ ຕາມແຄມທາງ. ມັນຊິເປັນຊົງແບບເຫຼື້ອມ ແບບຫຼູຫຼາ ແບບນ້ອຍກະທັດລັດແໜ້ນ ແບບເຮືອນພັກເຊົາເນາະ ແມ່ນ ເຮືອນບ້ານສວນນະ. ທາສີແປ້ນນີ້ກໍບໍ່ແມ່ນໄດ້ວ່າສີຊ່ຳນີ້ນະ ພີ່ນ້ອງ ຍັງຊິຂຸດໝູຂັດລະທາສີອີກເດ້ ພີ່ນ້ອງເອີຍເນາະ. ຊິບໍ່ໃຫ້ມີສ້ຽນແບບນີ້ເນາະ. ແມ່ນ ກໍຖືວ່າເຖິງນະ ເຮັດເຖິງ ພີ່ນ້ອງເອີຍ ຊ່າງກໍສີມືດີເນາະ. ຜູ້ໃຫຍ່ກໍໃຈເຖິງເນາະ ຜູ້ໃຫຍ່ກໍໃຈດີໄດ໋ ພີ່ນ້ອງເອີຍ ຜູ້ໃຫຍ່ໃຈເຖິງເດ້. ເອົາ ສະເຫຼີຍເລີຍແລ້ວກັນ ມື້ວານນີ້ເພິ່ນເຊີໄພຣສ໌ດ້ວຍພັດລົມໄອນ້ຳ ໂດນບ່າວໂອລິຕົວະ ໃຫ້ພາໄປຊື້ ວ່າຊິໄປຊື້ຂອງໂຕເອງ ບ່າວໂອລິນະ. ແລ້ວຜົນສຸດທ້າຍເມືອຮອດເຮືອນບັດບອກວ່າເປັນຂອງບ່າວບອດ ບ່າວບອດຈົນໄປນຳເມຍມາເບິ່ງ ບ່າວໂອລິຊື້ຕັ້ງສາມເຄື່ອງ ລູກຈົນຢາກໄຫ້ ລາວຢາກໄດ້ແຮງວ່ານີ້ ແລ້ວມັນລຳໄດ້ເດັກນ້ອຍເນາະ ເອົາໂອ້ເອົາໄຫ້ອັນໜຶ່ງວ່ານະ ລູກສາວຫຼ້ານະ. ຂອບຄຸນຂອບຄຸນທາງຜູ້ໃຫຍ່ເດີ ອັນນີ້ກໍໄດ້ ເຫັນ FC ຄອມເມັນຢູ່ ເປັນໃດເຄື່ອງໃຊ້ຂອງສອຍ ຄືບໍ່ແບ່ງໃຫ້ອ້າຍແດ່ວ່າຊັ້ນ. ອ້າຍແນວໃດ ເຮົາກໍມີເຄື່ອງດຽວນັ້ນເນາະ ລຸງວຽງ. ແບ່ງໃຫ້ຂ້ອຍແລ້ວເຈົ້າກໍບໍ່ໄດ້ເນາະ ແລ້ວໃຜກໍບໍ່ໄດ້ມີເງິນຊື້ເນາະ. ແບ່ງໃຫ້ຊ່າງວຽງແລ້ວກໍບໍ່ໄດ້ແລ້ວ. ໄດ້ພັດລົມນ້ອຍຕົວໜຶ່ງ ເຮົາກໍໄດ້ກັບລູກກັບ ເອົ້າ ບໍ່ຖິ້ງເນາະ ນຳເບິ່ງ ລົງໄປຫາເບິ່ງປາແກ້ວກໍໄດ້ ລຸງວຽງທາສີຖ້າເດີ. ໂດຍ ໂດຍ. ເອົ້າ ຖົງເຄື່ອງມືໄວ້ຢູ່ນີ້ບໍ່ນີ້ ຊ່າງວຽງ? ໄປຫາກໍຂຶ້ນມາແຕ່ຫ້ອງລັບ. ໂອ້ ຫາຊິຂຶ້ນມາແຕ່ຫ້ອງ ແລ້ວກະປອກກະປູນີ້ໄດ໋. ລາວເອົາໄວ້ຢູ່ ວາງໄວ້ແບບນີ້ນີ້ ບໍ່ແມ່ນວ່າຂອງຕົວເອງບໍ່ໄດ້ຊື້ແລ້ວບໍ່ມ້ຽນ ບໍ່ແມ່ນ. ວ່າໄດ້ຊະ ຂ້ອຍໄປມ້ຽນກໍບໍ່ຄັກ. ເອົາລົງໄປໄວ້ຫ້ອງນ້ຳເບິດ ເປັນກ່ອງເຫຼັກກະປອກກະປູນີ້ ມ້ຽນ ຄູ່ເທື່ອຈັ່ງໄດ້ເມືອ. ເບິ່ງໆ ລົງໄປອັນນັ້ນໝໍຖິ້ງກ່ອນ ໝໍເຮັດຫຍັງອີກແລ້ວ ກວ້າງຈິກໆ. ຮະ ຮະ ອ້າວ ປາແກ້ວຫາກະລຸກບໍ່ດໍ ອັນນີ້ຄືວ່າວ່າຍລົງມາຈາກໃນດຽວນີ້ ອັນນີ້ ລຸກແຕ່ດົນ. ສະບາຍດີເດີ. ສະບາຍດີ. ໜຶ້ງສຸກແລ້ວບໍ່ ເຂົ້ານ້ຳຊ້ຳປາ? ສຸກແລ້ວ. ເປັນໄດທິງ ອາລະວາດຫຍັງ? ພໍ່ຈະຫວດວ່າໃຫ້. ເບິ່ງໆ ຄັນໂຕເວົ້າແບບນີ້ລະ ຊິສັ່ງສອນຈັກໜ້ອຍແລ້ວ. ຮະ ເວົ້ານຳຜູ້ໃຫຍ່ນະ ໂຕຕ້ອງເວົ້າດີໆ. ໂຕບໍ່ໄດ້ໄປເຂົ້າໂຮງຮຽນ ຄູບໍ່ໄດ້ສອນ ໂຕລະບໍ່ຈັກຫຍັງນີ້. ຄັນໂຕເປັນແບບນີ້ແຫຼະ ຊິໄດ້ເອົາໄປຝາກຂັງໄວ້ຢູ່ຫ້ອງກົງ ຫຼັກ 26 ເລີຍ ພຸ້ນແລ້ວ. ໂຕບໍ່ທັນໃຫຍ່ ໄປບຳບັດກ່ອນ ໂຕຊິບໍ່ໄດ້ຢູ່ໃນນີ້. ໂຕຕ້ອງຟັງຄວາມພວກອ້າຍ ຖ້າເບິ່ງເດີ ຄັນໂຕບໍ່ຟັງ ອ້າຍຊິຈັດການອີ່ຫຼີນະ ໄດ້ຍິນບໍ່? ຜູ້ໃດເຂົາບໍ່ເອົາໄປເພິ່ນເບິດ. ຮະ? ໄດ້ຍິນຢູ່ບໍ່ເວົ້ານີ້? ເອົາມານີ້ ຈ້ຳນີ້. ບໍ່ທິງ ໂຕບໍ່ເຊື່ອບໍ່? ບໍ່ເຊື່ອກໍລອງເບິ່ງຕິລະ ວ່າພວກອ້າຍເວົ້າເລ່ນໆ ຊະບໍ່? ຊິຟັງຄວາມໃຜ? ບໍ່ຟັງກໍໂດນອີ່ຫຼີແລ້ວ. ແມ່ບອກວ່າໃສ່ຈານນີ້ຈ້ຳ. ມາແຕ່ໃສກິນນີ້? ຂອງກະປ໋ອງ. ຮະ? ຟັງຢູ່ບໍ່ເວົ້ານີ້? ປະມານນີ້. ຮະ? ຈ້ຳນີ້ຈະຄຳ. ໄດ້ຍິນຢູ່ບໍ່? ເວລາເວົ້າກັບແມ່ແກ້ວນະ ໃຫ້ເວົ້າດີໆ ໂຕຊິມາຂົ່ມເຫງຫຍັງ? ເຮັດແນວນີ້ ຄັນບໍ່ສຸພາບເຮັດໃຫ້ເຫັນອີກມື້ໜ້ານັ້ນ ດຽວຂ້ອຍຊິບໍ່ເກງໃຈເຈົ້າໄດ໋ປ້າແກ້ວເອີຍ. ເລີດ. ຂ້ອຍຊິບາຍມັນໂລດ. ມັນບໍ່ຟັງຄວາມຂ້ອຍ ມັນບໍ່ຢ້ານ. ເພາະວ່າຂ້ອຍບໍ່ເຄີຍເຫັນເດັກນ້ອຍກ້າວຮ້າວ ຢູ່ເຂດຂ້ອຍບໍ່ມີເດ້. ບໍ່ມີ ລ້ານຄົນບໍ່ມີຜູ້ໜຶ່ງ. ຄັນຂ້ອຍເຫັນອີກ ຢ່າຫາວ່າອ້າຍບໍ່ເຕືອນໄດ໋ທິງເອີຍ. ໄດ້ຍິນບໍ່ເວົ້ານີ້? ໄດ້ຍິນບໍ່ເພິ່ນບອກ? ຮະ? ໄດ້ຍິນແລ້ວຕ້ອງຟັງຄວາມພ້ອມ. ກິນຜູ້ດຽວ ມີຫຍັງແມ່ບໍ່ໄດ້ກິນ. ມີຫຍັງລະກິນຜູ້ດຽວ? ກິນຜູ້ດຽວເບິດ ຂ້ອຍບໍ່ໄດ້ກິນຫຍັງ ມື້ວານນີ້ກໍເຂົາຈ້ຳແຈ່ວມື້ຄືນນີ້. ບໍ່ໃຫ້ເຈົ້າກິນ? ເອົ້າ ກິນຜູ້ດຽວ ເຫຼືອກິນມັນກໍຖອກຖິ້ມ. ເຫຼືອກິນແລ້ວຖອກຖິ້ມ ແມ່ນອີ່ຫຼີບໍ່ທິງ? ຮະ? ໂຕຈະເຮັດເດີບາດນີ້. ບໍ່ໄດ້ກິນຄືຫຍັງໄດ້ ເຫັນວ່າແບບນີ້ຫັ້ນ ທ້ອງຫ່ຽວຢູ່ໃດ໋ ລັກບາດຈ້ຳນ້ຳປາໄດ໋. ເຫຼືອກິນແລ້ວຖອກຖິ້ມ. ອ້າວ ມັນບໍ່ໃຫ້ກິນນ້ຳແລ້ວກໍບໍ່ກິນ ກິນໄມ້ພາລະວາດ. ແລ້ວເຈົ້າເອົາມາຢູ່ນຳເຮັດຫຍັງຄົນແບບນີ້? ເພິ່ນວ່າແນວໃດ? ແພງບໍ່? ແຕ່ນ້ອຍໆພຸ້ນເອົາມາກະ ຄືບໍ່ສົ່ງພໍ່ແມ່ເຂົາຄືນ? ໂອ້ ເຂົາຊິໄປລ້ຽງ ຊິໄປເກືອ ເຂົາຊິໄປເອົາ ເຂົາປາ ເຂົາຊິໄປຝັງນັ້ນແຫຼະ. ຄັນເຫັນອີກບາດນີ້ຢ່າຫາວ່າບໍ່ເຕືອນໄດ໋. ອ້າຍບອກດີ ແມ່ຍັງເວົ້າຢູ່ ໃຜລ້ຽງ ພໍ່ກໍແບກໃສ່ຄໍ. ພາສາຄົນນ້ອຍໆຊ່ຳນີ້ຍັງບໍ່ໄດ້ຢ້ານເດີ. ໄປໃສມາໃສແບກໃສ່ຄໍຈົນຕາຍປະຫາ ຫານົມຫາຫຍັງຊິໄດ້ຢູ່ລ້ຽງ ຄວາມທຸກຄວາມຍາກ. ໂຕວ່າໂຕໄດ້ຢູ່ລ້າໆ ໃຊ່ບໍ່? ເຮືອນດິນແຖວນີ້ ຜູ້ໃຫຍ່ຊ່ອຍທັງນັ້ນເດ້ນີ້. ທຳຕົວໃຫ້ມັນດີໆໄດ໋ໂຕນະ. ໃຫຍ່ແຫຼະ. ເຂົາບໍ່ຢາກໄປເຂົ້າຮົງກົງນະ. ຫຼັກ 26 ເອົາໄປໃຫ້ທະຫານຕຳຫຼວດບຳບັດ. ໂຕຮ້າຍບໍ່ນີ້ ອ້າຍເວົ້ານີ້? ຮະ? ເປັນຮ້າຍລະມາ ອອກໄປຕ່ອຍກັນໄປ ເປັນເກັ່ງຫະ. ຍອມກິນ. ໃຫຍ່ລະຢ່າໂຕ. ໂອ້ຍ ໂຕຕ້ອງຟັງຄວາມ. ບໍ່ທິງ ຄັນເຫັນນັ້ນ ມາອາລະວາດເຮັດແນວບໍ່ເໝາະສົມ ລະບອກຂ້ອຍເດີປ້າແກ້ວເດີ ບັດນີ້ເດີ. ໂດຍ. ຂ້ອຍຊິແຊ່ນ້ຳ ລະຊິຜູກໄວ້ ລະຊິເອົາໄປສົ່ງຕຳຫຼວດຂັງໄວ້ໂລດ. ເຂົາດັດສ້າງອີ່ຫຼີແຫຼະ ດັດສ້າງ. ບໍ່ໄປເອົາເລີຍ ແລ້ວຂັງໄວ້ຢູ່ຄຸກຫັ້ນແຫຼ້ວ. ແພ້ພໍ່ແພ້ແມ່ມັນແນວ. ເອົ້າ ພໍ່ແມ່ເຂົາເປັນແນວໃດຊະ ພໍ່ແມ່ມັນນະ? ບໍ່ທິງນີ້ ພໍ່ມັນກໍລູກຂ້ອຍ. ລູກເຈົ້າ? ໂດຍ. ເອົາໄປສົ່ງໂລດ ລູກເຈົ້າຕາມ ຄັນມັນບໍ່ຟັງຄວາມຫະ. ສົ່ງໄປສົ່ງອັນນີ້. ສົ່ງເຂົາກໍບໍ່ເອົາ. ສົ່ງແລ້ວໃຫ້ເຂົາຜູກ. ແນວໃດເຂົາກໍບໍ່ເອົາ. ຄັນແບບນັ້ນລະມອບໃຫ້ຂ້ອຍ ຂ້ອຍຊິເອົາໄປຂັງ. ມອບໃຫ້ແຫຼະ ຄັນບໍ່ຟັງຄວາມ. ບໍ່ໄຫວຂ້ອຍກໍໄດ້. ໄດ້ຍິນບໍ່ທິງ? ຮະ? ອັນນີ້ມັນມາແຕ່ໃສ? ໄດ້ຍິນບໍ່ນົກ? ໄດ້ຍິນແລ້ວເວົ້ານີ້. ຢ່າຊິຮຽນດ່າແມ່ບາດນີ້ເດີ. ຢ່າເຮັດໃຫ້ໄດ້ຍິນອີກວ່າດ່າແມ່ຕູ້ກູມຶງອີກນະ. ໄດ້ຍິນບໍ່? ໂດຍເພິ່ນນະແມ່ ເພິ່ນຈັບໄປຫຼັກ 26. ໂອ້ຍ ພາສາໂຕນ້ອຍໆນີ້ບໍ່ໄດ້ຢ້ານໃດ໋ ຊິບອກໃຫ້ນະ. ບໍ່ຟັງຄວາມນະ ເອົາກົດໝາຍບ້ານເມືອງຈັດການໂຕໂລດໃດ໋. ມັນບໍ່ເຄີຍມີຜູ້ບອກຜູ້ສອນມັນບໍ່ ປ້າແກ້ວ? ມີຢູ່ພຸ້ນ ມັນຢ້ານແຕ່ລຸງມັນ. ລຸງ ຂ້ອຍມັນບໍ່ໄດ້ຢ້ານ. ສະແດງວ່າລຸງມັນເຄີຍແສ້ຕອກນີ້ເນາະ. ບໍ່ແສ້ ມັນບໍ່ໄດ້ຕີກັບ ເວົ້າຄວາມດຽວກໍຢ້ານແລ້ວນະ ເຫັນຍັງຢ້ານແຫຼະ. ສະແດງວ່າມັນບໍ່ທັນໂດນນີ້ໝໍນີ້ ຖ້າເບິ່ງເດີ ຄັນມັນອາລະວາດຖິ້ມເຂົ້າຂອງອອກມາວານນີ້ ແບບວານນີ້ແຫຼະ ພຶດຕິກຳແບບນັ້ນແຫຼະ ຂ້ອຍຈັດການເດີບາດ. ວານນີ້ກະຕິກນ້ຳ ຕົ້ມປາຖອກອ້າຖິ້ມເບິດ ບໍ່ໄດ້ຖ່າຍເອົາຊື່ວານນີ້ ປ້າແກ້ວຈົນບໍ່ໄດ້ກິນ ແຕ່ຈົ່ງໄວ້ໃນໝໍ້ ບໍ່ໄດ້ກິນ ວານນີ້ພີ່ນ້ອງເອີຍ ຄັນກິນກັບມັນແລ້ວບໍ່ໄດ້ກິນ ກັບນ້ຳປາຂອງບ້ານ ມັນກິນມັນກໍງົມມາ ແຕ່ມັນຊິເຮັດແຫຼະ ຄຸມເຮງ. ເອົາ ບອກແຕ່ຂ້ອຍໂລດ ຄັນເຮັດບາດນີ້ ຄັນເຈົ້າບອກບໍ່ພັງນະ ລ້ຽງໄປຕາມຕານີ້ແຫຼະ ເຈົ້າບອກມັນບໍ່ພັງບໍ່? ບໍ່ພັງ ວ່າຄົນມາແຕ່ໃສຄືກ້າວຮ້າວແທ້ ໄປທາງໃດລະ? ຮະ? ແຈ້ງພໍ່ບ້ານໄວ້ ເອົາມາຈັບເປັນເນາະ ປົບເບິດແລ້ວບໍ່? ຢ່າເຮັດໃຫ້ເຫັນອີກແບບນັ້ນນະ ມັນບໍ່ງາມຈັກດີ້ເດັກນ້ອຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ບໍ່ວ່າຕ້ອງຂໍອະໄພນຳທີ່ເດືອດເດີ. ອັນນີ້ເຮົາກະບໍ່ແມ່ນຫຍັງດອກພີ່ນ້ອງ ບອກສອນເດັກນ້ອຍຜູ້ທີ່ບໍ່ເຄີຍໄດ້ເຂົ້າໂຮງຮ່ຳໂຮງຮຽນ ແລ້ວກໍບໍ່ເຄີຍມີຜູ້ຫຼັກຜູ້ໃຫຍ່ບອກສອນ ເພາະວ່າມາຢູ່ນຳແມ່ຕູ້ແກ້ວກະເຮັດພຶດຕິກຳທີ່ບໍ່ເໝາະສົມຫັ້ນນະ. ເຮົາເຫັນແລ້ວເຮົາຮູ້ສຶກວ່າຂັດລູກຫູລູກຕາພີ່ນ້ອງເອີຍ ຮູ້ສຶກບໍ່ດີໃຈຫັ້ນນະ ເພາະວ່າເດັກນ້ອຍຊິມາເຮັດແບບນີ້ ເຮັດເອົາແຕ່ໃຈຈັ່ງຊັ້ນຈັ່ງຊີ້ ເຫັນແລ້ວລະເຮົາອົດຮ້າຍບໍ່ໄດ້ພີ່ນ້ອງເອີຍ. ຖ້າເກີດວ່າຜິດພາດ ຫຼືວ່າບໍ່ເໝາະສົມ ກໍຂໍໂທດນຳ FC ຫຼາຍໆ. ອັນນີ້ກໍມັນອົດບໍ່ໄດ້ອີ່ຫຼີພີ່ນ້ອງເອີຍ ເຫັນເດັກນ້ອຍເຮັດແບບນີ້ເນາະ ເພາະວ່າເຂດເຮືອນບ່າວບອດ ຫຼືວ່າເຂດໝູ່ບ້ານ ບໍ່ມີເລີຍ ເຂົາເຈົ້າຊິໄປເຂົ້າໂຮງຮຽນ ຄູບາອາຈານເພິ່ນຊິສັ່ງສອນ. ອັນນີ້ຈິງນີ້ມັນບໍ່ເຂົ້າໂຮງຮຽນ ແລ້ວກໍບໍ່ມີຜູ້ບອກສອນ. ແມ່ຕູ້ແກ້ວນີ້ບອກຊິບໍ່ຟັງ ມັນຄິດວ່າບໍ່ແມ່ນພໍ່ແມ່ນແມ່ມັນ ແຕ່ບໍ່ຄິດແຕ່ໃດວ່າລາວແພງນະ ລາວເອົາມາລ້ຽງແຕ່ນ້ອຍ ລາວດົມຖູດົມໄຖ ໃຫຍ່ມາແລ້ວມັນມາຂົ່ມເຫງລາວ. ໂອ້ຍ ເຫັນແບບນີ້ແລ້ວ ບ່າວບອດລາວຮູ້ສຶກເດືອດພີ່ນ້ອງເອີຍ. ຈັກຊິວ່າແນວໃດລະ ບັດໜ້າພີ່ນ້ອງເອີຍ ບ່າວບອດຄັນເຫັນອີກລະ ຢ່າຫາວ່າບ່າວບອດນີ້ໃຈດຳ ບ່າວບອດຊິຈັດການໃຫ້ມັນເຂັດຫຼາບໂລດ. ເມື່ອວານນີ້ນະກິນເຂົ້າຢູ່ ທາງທີມງານນັ່ງກິນເຂົ້າຢູ່ພຸ້ນ ມັນກິນເຂົ້າຢູ່ນີ້ກັບແມ່ຕູ້ແກ້ວ. ແມ່ຕູ້ແກ້ວຕັກຕົ້ມປາແລ້ວມັນໝຸນ ຕອນປານະມັນຂາດອອກຈາກກັນ ເພິ່ນລະຮ້າຍແມ່ຕູ້ແກ້ວ ດ່າຂຶ້ນ ເວົ້າຂໍອະນຸຍາດນຳ ຂຶ້ນກູຂຶ້ນມຶງໃສ່ແມ່ຕູ້ຢູ່. ເຮົາໄດ້ຍິນເຮົາກະບໍ່ຈັກແນວເຮັດ ເຮົາແລ່ນມາຮ້າຍ ແຕ່ວ່າເຮົາບໍ່ໄດ້ຖ່າຍຄລິບດອກພີ່ນ້ອງ. ແລ້ວຄິດວ່າມັນຊິຟັງ ໄປນັ່ງກິນເຂົ້າຕໍ່ລະ ຖິ້ມກະຕິກນ້ຳມັນຍັງກວັດອອກກາງເດີ່ນ ແລ້ວລະຕົ້ມປາໃນໝໍ້ຖອກອ້າຖິ້ມ ໂວຍວາຍໄປເລີຍເມື່ອວານນີ້ເນາະ. ເຮົາລະຮູ້ສຶກວ່າມັນບໍ່ເໝາະສົມ. ເອົາ ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຝາກພີ່ນ້ອງ FC ຄອມເມັນມາແດ່ ຄລິບນີ້ກໍໄດ້. ຖ້າເກີດວ່າບ່າວບອດເຮັດອັນໃດເກີນໄປກໍຂໍໂທດນຳເດີ. ບ່າວບອດກໍຄິດວ່າ ບ່າວບອດເປັນຜູ້ໜຶ່ງແຫຼະເນາະ ທີ່ເປັນຜູ້ໃຫຍ່ມາແນວນີ້ ກໍເລີຍບອກສອນມັນ ມັນບໍ່ຈັກທີບ. ເອົ້າ ບາດນີ້ພີ່ນ້ອງ ເບົາລິມາຮອດແລ້ວບໍ່ນີ້ ຢາກນ້ຳແລ້ວນີ້. ທາງວຽງທາລຽບຮ້ອຍແລ້ວເສົານີ້ພີ່ນ້ອງເອີຍ ເບິ່ງແດ່ ຢາກຈາບເລີຍ ເຫຼື້ອມກັນ ສີໄມ້ຕາຍ. ໂຕນີ້ມັນໄມ້ດິບ ໂຕນັ້ນກໍດິບພີ່ນ້ອງ ສີມັນຊິບໍ່ເຫຼື້ອມ. ໂຕນີ້ຄັນສີໄມ້ຕາຍແລ້ວ ປ້າ ແຕ່ເຂັ້ມເຂົ້າໄປໂລດ ທາສີ ເພາະວ່າຊ່າງວຽງລອກກາບຂັດອອກເດ້. ອັນນີ້ເຫຼື້ອມມາບໆ ຊ່າງວຽງກໍໄດ້. ຮະ ເບົາລິຈົ່ມຫຍັງມາຮອດລະພາຍໆຢູ່ ຮະ? ສຳພາດເບົາລິກ່ອນ ເປັນແນວໃດແທ້ ມາຮອດລະສຽງດັງໂວຍວາຍ ແລ້ວມີແຕ່ເດືອດກັບເດືອດບໍ່ດຽວນີ້. ສະບາຍດີ ໂຈນບຸກບ້ານຄືນນີ້ ໂວຍວາຍຫຍັງຫັ້ນນະ? ໂຈນບຸກບ້ານ ວ່າໃດຫັ້ນນະ? ລູກເກີບກະເສຍ. ໂອ້ຍ ສ່ຳນັ້ນໜຶ່ງ ຜູ້ໃດຊິວ່າໂຈນ. ໝວກພ້ອມ ໝວກກັນນັອກນະ ໝວກກັນນັອກກະເສຍ ແມ່ນລົງວາງໄວ້ບໍ່? ບໍ່ມີລົງ ອ້າຍວຽງເອົາເມືອແດ່. ຮະ ເກີບແດ່ບໍ່ເສຍນະ? ເສຍເກີບ ຊື້ລາຄາເປັນແສນປາຍນະ ເສຍແລ້ວ. ລືມເກີບນະ. ສະແດງວ່າໝວກບໍ່ໄດ້ເສຍ ລຸງວຽງບໍ່ໄດ້ເອົາເມືອ. ໝວກກັນນັອກບໍ່ໄດ້ເສຍ ເດືອດໄປສຸທີບໄປ. ໂອ້ຍ ໃຊ່ ບໍ່ລືມເກີບ. ທິງຄືໄດ້ຍິນມັນເວົ້າແລ້ວ ກໍນີ້ມາສັ່ງສອນບໍ່ທິງນີ້. ປ້າແກ້ວຈົນນັ້ນອຸກ ໄປຮ້າຍລູກລາວ. ຢ່າ ບໍ່ຕ້ອງອຸກປ້າແກ້ວ ຂ້ອຍຊິຈັດການດອກຄົນແບບນີ້ຫະ. ຊ້ຳຂ້ອຍໄດ້ອັນນັ້ນ. ຟັງຢູ່ບໍ່ອ້າຍເວົ້ານະເທັງ? ເບິ່ງອ້າຍຊິນັ່ງຖາມຈົບເຈືອ ໂຕຈະພ້າວໜີ. ປ່ຽນແປງແລ້ວ ໂຕຈະພ້າວໜີ ພວກອ້າຍນັ່ງບອກ. ຮະ? ອ້າຍເວົ້າ ເວລາຜູ້ໃຫຍ່ເວົ້ານະ ໂຕຕ້ອງເວົ້າຕອບເພິ່ນໂດຍ ເຫັນເພິ່ນເອົານັ້ນເອົານີ້ໃຫ້ ໂຕຕ້ອງນົບມືຂອບໃຈເດີ. ໄດ້ຍິນບໍ່? ລອງເວົ້າດູໂດຍ. ເຮັດແບບມື້ວານນີ້ ຖອກຕົ້ມປາຕົ້ມຫຍັງ ຖິ້ມໆເຂົ້າຂອງມາ ບາດນີ້ຊິເຮັດອີກຢູ່ບໍ່? ຄັນເຫັນເຮັດອີກບາດນີ້ລະ ພວກອ້າຍໆທີ່ນັ່ງຢູ່ນີ້ລະ ຊິຈັບໂຕນະໄປສົ່ງອັນຕຳຫຼວດ. ບໍ່ຢາກໃຫ້ເຮັດອີກແບບນີ້ ໄປດີເຊົາແລ້ວຈັ່ງມາ. ບໍ່ໄດ້ເວົ້າຫຍອກໂຕເດີ. ຕັ້ງໃຈຢູ່ນຳແມ່ຕູ້ລະ ມີຫຍັງລະເຮັດຊ່ອຍລາວ ດັງຟືນດັງໄຟ ຕັກນ້ຳຕັກໃນ ໃຫຍ່ລະ. ນີ້ໝູ່ມາລະ ໃຫຍ່ມາລະ ບໍ່ຕ້ອງອັນນັ້ນ ໄປຫຍຸ້ງກ່ຽວກັບສິ່ງທີ່ມັນມຶນເມົາ ສິ່ງທີ່ບໍ່ດີ ຈື່ບໍ່? ໄດ້ຍິນບໍ່? ໝູ່ມາບໍ່? ໄປບາດນີ້ ພາກັນໄປຫາກະປອມ ຄັນຟັງແລ້ວ ໄປຫາກະປອມມັນ ມື້ເຊົ້ານີ້ ມື້ນີ້ນະ ມື້ເຊົ້າ ມື້ເຮົາເຫັນງູຢູ່ໃນຫັ້ນນະ. ງູ ໃຫຍ່ໄດ໋. ເຮົາແຫຼະເປັນຄົນບອກມັນ ເກືອບເຮົາຍ່າງເຂົ້າໄປໃສ່ມັນ. ລະວັງເດີ ໄປໃສ່ໂຕ ບໍ່ໄດ້ຖືເກີບບໍ່ນີ້? ຖື ເຈັບບໍ່? ເຮົາບອກມັນວ່າ ງູ ງູ ຍັງຍ່າງໄປຢູ່. ເຈົ້າ ກູລອງຍ່າງໄປເຮີ້ຍ. ບໍ່ໄດ້ຍິນຢູ່. ເອົາ ຖືເອົາເກີບ ຍ່າງໄປ ຍ່າງໄປ ໄປ ໄປບາດນີ້ ໄປ. ງູກໍຕາຍ ໄປ ກູເຮັດຂອງເຂົາ ມີແຕ່ວ່າແນວນັ້ນລະເດີ ກີເດີ ເດີ ບັດນີ້ເດີ ເພິ່ນບອກຫາ ຊິເຮັດແມ່ນະ ທ່ານພາແກວ້ງໃສ່ຫຼາຍເທື່ອລະ ລອດວິດໆນະ. ແກວ້ງພາໃສ່ເຈົ້າບໍ? ແກວ້ງໂລດແຫຼະ. ບາດຂ້ອຍແຮ່ງຈັບງ່າຍ ແຈ້ງຈັບໂລດ. ວານນີ້ກໍພາດນີ້ເດນີ້ 2 ບາດ ໂຍນຈະຕ່ຳຕຶ້ມນັ່ງຢູ່ນີ້. ພາໃດ? ກຳປັ້ນມັນນັ້ນແຫຼະ. ຢ່າເຮັດ ຄັນເຫັນແບບນັ້ນລະ ເຮົາຜູກໂລດບາດນະ. ເຈັບ ມັນແຮງໄດ໋ ບໍ່ແມ່ນມັນບໍ່ແຮງ. ເອົາ ບາດນີ້ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຊິໄດ້ຈົບຄລິບລົງກ່ອນ ພີ່ນ້ອງ ມັນຍືດຍາວພໍສົມຄວນແລ້ວເນາະ. ສຳລັບຄລິບນີ້ເນາະ ອັນໃດທີ່ວ່າມັນບໍ່ເໝາະສົມ ຫຼືວ່າບໍ່ມ່ວນນວນຫູ ທາງບ່າວບອດເອງກໍຕ້ອງກາບຂໍໂທດນຳຫຼາຍໆ ພີ່ນ້ອງເອີຍ. ມັນເດືອດອີ່ຫຼີ ມັນຢາກຮ້າຍເນາະ ວ່າຊິຮ້າຍ ແຕ່ວານນີ້ພວກເຮົາເມືອກ່ອນຊື່ໆ ວານນີ້ ປ່ອຍຄລິບຮ້າຍແຕ່ວານນີ້ເນາະ. ຄືເຫຼື້ອມແທ້ຊ່າງວຽງ ແນວມັນບໍ? ແນວມັນໄດ້ກັບໄມ້ແບບນີ້. ຮະ? ທຳໄມດິບແລ້ວມັນຢາກແດງເນາະ? ໄມ້ດິບແລ້ວມັນ ທຳໄມຕາຍແລ້ວມັນຢາກອອກຊ້ຳໆ ເຫຼື້ອມເນາະ? ເອົາ ໂອເຄເດີພີ່ນ້ອງ ບາດນີ້ ຄລິບນີ້ເນາະ ຄລິບໜ້າຈັ່ງວ່າກັນໃໝ່ ລໍຕິດຕາມຖ້າຊ່າງກ່ອນ ບາດນີ້ມາຖອດຜ້າກໍໄດ້ ເພາະວ່າທາງວຽງມາທາສີຖ້າເນາະ. ເອົາ ຢູ່ດີມີແຮງເບິດສູ່ຄົນເດີ ຝາກເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີ.